ສະບາຍດີເດີທຸກຄົນ ສະບາຍດີຈາກໂຮຈິມິນເນາະທຸກຄົນ. ມື້ນີ້ກົບກະຊິໄປເລາະຄາເຟເນາະທຸກຄົນ. ເຫັນມີອ້າຍຄົນໜຶ່ງຄອມເມັນມາວ່າ ໄປອາພາດເມັນຄາເຟໜ່ອຍ ຄາເຟອາພາດເມັນເນາະທຸກຄົນ. ນີ້ເຮົາກິນເຂົ້າແລ້ວເມື່ອກີ້ນີ້ເນາະ ແລ້ວເຮົາກໍຊິໄປທຸກຄົນ ກຳລັງເອີ້ນແກັບ ເອີ້ນແກັບກະປະມານ 1 ດອນນະທຸກຄົນ 23,000 ເນາະ. ຕອນແລກວ່າຊິຍ່າງໄປທຸກຄົນ ເພາະມັນຮ້ອນແດ່ ລົດຫຼາຍນະ ກໍເລີຍຢ່າແຫຼະ ເລີຍສະບາຍເອົາຊະ. ວ່າຊິຍ່າງໄປໃຫ້ອາຫານມັນຍ່ອຍເນາະ ແຕ່ວ່າ ໂອ້ ບໍ່ໄຫວ ຖ້າແກັບມາ. ຊ່ວງນີ້ແຮ່ງລົດຕິດເດ້ນີ້ ຕອນນີ້ 4 ໂມງເຄິ່ງທຸກຄົນ. ກົບຍ່າງມາໄດ້ໜ້ອຍໜຶ່ງເນາະ ກະເລີຍວ່າ ໂອ້ ເອີ້ນລົດໄປຊະ ບໍ່ຮູ້ວ່າຊິໄປໃສ. ທຳອິດວ່າຊິຊອກເລາະຍ່າງແຖວນີ້ ໃສລະ. ໜ້າຈະແມ່ນຄັນນະ ເວບ 110. ມາສະບາຍເດ້ ເອີ້ນລົດແປັບດຽວທຸກຄົນ ບໍ່ຮອດ 3 ນາທີເນາະ ລົດແກັບກໍມາລະ. ຢູ່ ໂອເຄ ເຂົາຈະເອົາໝວກໃຫ້ບັດນີ້. ໂອເຄ ກຳເບິ່ງ ໄປເລີຍເດ້ ຂຶ້ນປຶບໄປປັບ. ມັນກະ ຕອນແລກວ່າຊິຍ່າງໄປແຫຼະທຸກຄົນ ມັນສ່ຳປະມານ 2 ກິໂລກວ່າຊື່ໆນະ. ຊິຍ່າງກະຮ້ອນແດ່ທຸກຄົນ ຂໍທ່ຽວສະບາຍແດ່ຊະ ຈັກມື້ໜຶ່ງຊະ. ກໍບໍ່ແມ່ນຫຍັງໃດ ຄັນເຮົາຍ່າງມັນກະອອກກຳລັງກາຍເນາະ ມັນກະໄດ້ຕ່າງແບບຍ່ອຍອາຫານເຮົາກິນກີ້ນີ້. ແຕ່ຄັນເຮົານັ່ງລົດໄປ ເຮົາກະຈະໄດ້ອີກຟີລໜຶ່ງ ກະພາທຸກຄົນເບິ່ງເມືອງໄປອີກເນາະ. ຈະຄາເຟອາພາດເມັນ ອາພາດເມັນຄາເຟ ງາມເລີຍ ຈະເປັນຕຶກສູງໆ ແລ້ວກະຈະມີຄາເຟເຕັມເລີຍທຸກຄົນ. ດີແຕ່ວ່າມື້ນີ້ຝົນບໍ່ຕົກເນາະ ຖືວ່າໂຊກດີ. ຄັນຢູ່ລາວນີ້ແມ່ນຕົກເກືອບທຸກມື້ເລີຍ ຝົນຢູ່ວຽງເຮົາ. ຢູ່ນີ້ແຫຼະ ສະພາບບ້ານເມືອງເປັນຈັ່ງໃດ ທຸກຄົນລອງຄອມເມັນມາເບິ່ງນະ. ກຳລັງພັດທະນາ ແຕ່ວ່າພັດທະນາແລ້ວແຫຼະ ສ່ຳນີ້. ທຸກຄົນເບິ່ງຂ້າງຫຼັງກົບເນາະ ເມືອງເຂົາເຈົ້າ. ອັນນີ້ເຮົາເຄີຍຂີ່ແລ້ວນີ້ຕອນຄ່ຳ ກົບຈື່ໄດ້ ຂີ່ຕອນຄ່ຳ ມາເບິ່ງຕອນສວຍເບິ່ງ. ມັນມີຕຶກໜຶ່ງນະ ຕຶກທີ່ວ່າສູງທີ່ສຸດຢູ່ໃນໂຮຈິມິນນະ. ດຽວມື້ໜ້າຊິລອງໄປເບິ່ງ. ລົດໄຟຟ້າ ອັນນີ້ລົດຕິດເດ້ນີ້. ລະແວກນີ້ເປັນໃຈກາງເມືອງທີ່ບອກ ມີບູດມີຫຍັງເດ້ນີ້ເດ້. ໄຟແດງຕະຫຼອດເດ້ທຸກຄົນ. The Cafe Apartment ຄາເຟອາພາດເມັນ ຈະເປັນຮ້ານຄາເຟຕ່າງໆເນາະ ເຕັມເລີຍ. ງາມເດ້ລະ ເຮົາກໍຢາກຖ່າຍຮູບເນາະ. ເມື່ອກີ້ນີ້ຕອນກົບມາຫັ້ນ ລົດຈັກໄດ້ອ້ອມໄປເທີນຈັ່ງຊີ້ ມັນຢູ່ຝັ່ງນີ້ ກໍຢາກຖ່າຍຮູບເລີຍ. ງາມເດ້. ຈຸດອີກໜຶ່ງຈຸດເຊັກອິນໃນໂຮຈິມິນທຸກຄົນ ຄາເຟນີ້. ໂອ້ ໄທກໍມາທ່ຽວຫຼາຍເດ້ ເມື່ອກີ້ກໍຄົນໄທເນາະ. ເຮົາຊິຫາເຂົາເຈົ້າຖ່າຍຮູບໃຫ້ກ່ອນ ເຮົາຢາກຖ່າຍຄືກັນ. ຄົນໄທມາທ່ຽວຫຼາຍເດ້ທຸກຄົນ ໂຮຈິມິນເນາະ ເພາະອີກຢ່າງຖືກ ອາຫານຖືກ ຄືຢູ່ລາວຫັ້ນແຫຼະ. ຈັກເຮົາຊິໄປນັ່ງໂຕໃດນີ້ ມີຫຼາຍຄາເຟເລີຍ. ວ່າກົບຊິໄປນັ່ງຕັດຄລິບອີ່ຫຍັງຖ້ານະທຸກຄົນ. ຕ້ອງໂກໂປຣຖ່າຍບໍ່ຈັກຈຶ່ງງາມ ຈຶ່ງຕັ້ງລົງໄປ. ອັນນີ້ໜ້າຈະເປັນງານອີ່ຫຍັງເນາະ ເຂົາເຈົ້າຈັດທຸກຄົນ. ອ້ອມຂ້າງກໍປະມານນີ້ ຕ່າງປະເທດນັກທ່ອງທ່ຽວນະຕ້ອງມານະ ຕົວນີ້ ຈຸດນີ້. ຕອນນີ້ກໍກຳລັງດີເລີຍອາກາດ ຕອນນີ້ເກືອບ 5 ໂມງເນາະ 4 ໂມງ 37. No, no, no. Okay, okay. No, no, no. Okay. No, no, no. No, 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 no. No problem. No, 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 it's okay. No problem, ma. No, no. ຕ້ອງຮູ້ຈັກປະຕິເສດນະ ຊິມາລ້າງອັນເກີບໃຫ້ No, no, no. ຊິມາລ້າງເກີບໃຫ້. ໂອ້ ໜັກແຫຼະ ພຸ້ນນະ ເຫັນບໍ່? What? Yeah. No, I say no. Yeah. DJI. Yeah, yeah, I recording. I recording. Action? Action? Yeah, yeah, action. Five. Yeah, action five. Like, like. Oh, like you. Where you from? Belgium. Belgium. Oh, I've been to last 2 months ago. Ah. Belgium. Belgium? No, no, I'm from Laos. Ah, Laos, Laos. But I've been to Belgium last 2 months ago, yeah. Ah, yeah. Brussels? Yeah. Ah, Brussels. Bruxelles. Bruges. Bruxelles. Bruges? No? I stay in Bruxelles. Huh? Bruxelles and I go around there. Ah, la Grande Place. Yeah, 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 yeah. Yeah, Grande Place. Manneken Pis. And Penny, like, the Manneken Pis. Yeah, yeah. Manneken Pis. I don't remember the name, but I remember, like, Manneken. Manneken. Pis. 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 ໂອ້ ສອງຜົວເມຍມາແຕ່ເບວຈຽມທຸກຄົນ. ແລ້ວວ່າກົບກໍວ່າ ໂອ້ ຂ້ອຍກໍໄປມາແລ້ວໄດ໋ເບວຈຽມ 2 ເດືອນກ່ອນ ແລ້ວກໍ ໂອ້ ແລ້ວກໍລາວກໍເວົ້າຊື່ສະຖານທີ່ເນາະ ກໍເຊຮາຍກັນທຸກຄົນ. Have you been to Laos? Oh yeah, the same. The same, the same. Have you been to Laos? No. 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 Only Thailand? Thailand, yeah. Thailand, Malaysia, Indonesia. Why you skip Laos? Laos is beautiful. Next time, next time. Okay. Laos, Cambodia. Yeah, yeah, yeah. Cambodia. In Southeast Asia. If you like the food and the people, like, I think it's the same here. Yeah. Lao Thai is, we speak similar. In this region, yeah, people. Ah, very nice. No, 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 no. I believe that. Yeah, thank you. ກໍລົມກັນເນາະ ກົບກະ ໂອເຄ bye, have a good day. ກົບກະເວົ້າວ່າ ເຈົ້າໄດ້ໄປລາວບໍ່? ລາວກໍວ່າ ໂອ້ ຍັງບໍ່ເຄີຍໄປ ລາວມີແຕ່ໄປມາເລເຊຍ ອິນໂດ ອີ່ຫຍັງເນາະ ໄທແລນ. ແລ້ວກະເມຍລາວກໍວ່າ ເອົາໄວ້ໂອກາດໜ້າ. ລາວກໍວ່າ ໂອ້ ເຈົ້າຕ້ອງໄປໄດ໋ ປະເທດລາວກະຄ້າຍໆຫວຽດນີ້ແຫຼະ ເພາະວ່າປະເທດລາວກໍເວົ້າພາສາດຽວກັນກັບໄທຊີ້ນະ. ລາວກໍເວົ້າເນາະ ກົບກໍບໍ່ຈື່ປານໃດເນາະ ເຮົາກໍສະແປເທົ່າທີ່ແປໄດ້ທຸກຄົນ. ແຕ່ວ່າຢາກຖ່າຍຮູບ ເຂົ້າຖ່າຍຮູບກ່ອນ ບໍ່ມີຂາຕັ້ງກ້ອງນະນີ້ນະ ໃຫ້ເຂົາເຈົ້າຖ່າຍຮູບໃຫ້. ເຊລຟີມັນກໍບໍ່ເທ່ເນາະທຸກຄົນ ມັນຕ້ອງແບບຈັ່ງຊີ້. ເຮົາອຸດສ່າແຕ່ງໂຕເທ່ມື້ນີ້ ນີ້ເບິ່ງເອົາຟິດ ເຂົ້າຖ່າຍຮູບກັນ. ນີ້ເປັນທາງເຂົ້າໄປທຸກຄົນ ຄາເຟອາພາດເມັນ. ໄປ ໂອ້ ເປີດເພງແບບອັນນັ້ນເນາະ ສຽງລິຂະສິດກ່ອນ. ມີຫຼາຍຄາເຟເຊີນ ຕັ້ງສີ່ ມັນຈະແພງຢູ່ບໍ່? ຍ່າງຂຶ້ນ ຍ່າງຂຶ້ນບັນໄດ ມີຫຼາຍຊັ້ນຢູ່ເດ້. ເສື້ອຜ້າຄັກ. I'm not gonna go to the seven though. Yeah, let's just go here. ໂອ້ ຊັ້ນສາມ. ອັນຢູ່ຫວຽດນີ້ ຂຶ້ນມາຊັ້ນສອງເຮົານະ ລາວໄທ ຈະເປັນຊັ້ນໜຶ່ງທຸກຄົນ ຂຶ້ນມາຊັ້ນສາມຈະເປັນຊັ້ນສອງ. ລຸ່ມສຸດ ລຸ່ມສຸດຈະເປັນ ເອີ້ນອີ່ຫຍັງ? This is the first one, I think. Yeah. ຈະເປັນຊັ້ນສູນ. Let's keep going. Fellow vlogger. What up, bro? You post on YouTube? Yeah. Me too. Oh, where you from? Belgium. Where you Belgium. from? I'm from Laos. Okay, Laos. Nice. Have you been to Laos? No, not yet. Not yet. Not yet. That's my vlog up there. I like the smell. ເມື່ອກີ້ນີ້ກໍຄົນທັກເນາະທຸກຄົນ ເຈົ້າຖ່າຍຄລິບຢູທູບອະ ແລ້ວກໍ ໂອ້ ແມ່ນລະ ແລ້ວກໍ ເອົ້າ ຂ້ອຍກໍຖ່າຍຄລິບຄືກັນ ແລ້ວກໍລາວມາຈາກເບວຢຽມ ໜ້າຮັກເດ້. Welcome Balcony Smoothie ກໍງາມຢູ່ເດ້ ໝາຍເຖິງຜູ້ສາວເນາະ ຜົມບົວ ເຮົາຍັງບໍ່ມີໝູ່ເລີຍເດ້ນີ້ທຸກຄົນ. ເອົາຂຶ້ນໄປຊະ ເພື່ອໄດ້ອັນນັ້ນຜູ້ຊາຍ ລາວໜ້າຈະເປັນຢູທູບເບີດັງ. ເອີ ມີຫຼາຍຊັ້ນແດ່. ໂອ້ ຕົວນີ້ແພງ ຕົວເປີເຊັນດຽວ ຈະບໍ່ບອກລາຄານະທຸກຄົນ ບໍ່ເຂົ້າໃຈເດ້ ຢູ່ຫວຽດ ບໍ່ບອກລາຄາ ເຮັດໃດຊິກ້າເຂົ້າ. ຝັ່ງນີ້ກໍເປັນຮ້ານຄືກັນ. ເຮົາຂຶ້ນມາໜ້າຈະຊັ້ນທີຫ້າ ໜ້າຈະເປັນຊັ້ນສີ່. ໄປຕໍ່. ເມລາກິຄາເຟ. ເອີ ບອກລາຄາຈັ່ງຊີ້ນີ້ໄຄແດ່ 44 ອັນນີ້ 44 ໂອເຄນີ້ ຈະກິນ. ອັນນີ້ໂລໂກ້ແບຣນ ຊັ້ນຫ້າ Made in Vietnam third floor ຊັ້ນສາມ ຊັ້ນຫ້າ. ລິບຂຶ້ນບໍ່ໄດ້ຕິບໍທຸກຄົນ ຫຼືວ່າຈັ່ງໃດ? ມີຫຼາຍຮ້ານເດ້. ອັນນີ້ເມີກາລີຄາເຟ. ສອງຄົນເມື່ອກີ້ນີ້ເຂົາເຂົ້າຫ້ອງນັ້ນເນາະ. ໂອ້ ຄັກເວີຍ ເປັນອາພາດເມັນທຸກຄົນ ແຕ່ວ່າເຂົາເຮັດເປັນຄາເຟ. ໄຊງ່ອນຄາເຟ 53 ເອີ ກໍລາຄາປະມານນີ້ແຫຼະທຸກຄົນ ຢູ່ຄາເຟເນາະ. ອັນນີ້ບອກລາຄານີ້ໂອເຄ White Mix Ice Cream Coffee ຊາໝາກນາວ 65 ກໍວິວເປັນ ຄົນໄທຫຼາຍເນາະ ເຈີຄົນໄທ. ຍ່າງ ຍັງມີອີກເດ້ນີ້ ຍ່າງຂຶ້ນໄປກ່ອນ. ງາມເດ້ ເຂົາເຈົ້າຕົກແຕ່ງງາມດີທຸກຄົນ. ອັນນີ້ບໍ່ບອກລາຄານີ້ນະ ສີ່ດາວນະ. ຂຶ້ນໄປຕັ້ງຣີວິວໃຫ້ທຸກຄົນເບິ່ງເນາະ. ອັນນີ້ກໍຈະເປັນ ອັນນີ້ບອກລາຄາ ແຕ່ວ່າຈະບໍ່ເຫັນວິວຝັ່ງນັ້ນທຸກຄົນ. ໂອ້ ຜູ້ຍິງມັກຖ່າຍຮູບນີ້ ຖືກໃຈເລີຍ ຄາເຟເນາະ. ເບິ່ງຂຶ້ນໄປເທິງຕໍ່ ຮອຍອັນ ໄຊງ່ອນ. ປິດບໍ່ຈັກ ນີ້ມີແຕ່ຮ້ານດຽວທຸກຄົນ. 69,000 ໄຂ່ coffee ອີກ ກາເຟໃສ່ໄຂ່ທຸກຄົນ 69,000 coconut 59. 6 floor. ຂຶ້ນໄປອີກກ່ອນ. ໂອ້ ເສຍດາຍລືມທັກຜູ້ສາວຜົມບົວເນາະທຸກຄົນ ໜ້າຮັກເດ້ ເລີຍໄດ້ຖ່າຍຄລິບນຳ. ມັນເປັນຄົນຂີ້ອາຍເນາະ ເຂົາບໍ່ກ້າທັກ ທັກວ່າ "You are so beautiful" ເຈົ້າງາມຫຼາຍ. ພໍມີອີກອັນນີ້ ບອກລາຄາບໍ່? ບໍ່ບອກ. ອັນນີ້ກໍບໍ່ບອກ. ບໍ່ບອກລາຄາ ເຮົາກໍບໍ່ກ້າເຂົ້າເນາະ ໄປເຂົ້າໂຕມີລາຄາແຫຼະ. ກິນອັນກາເຟຫວຽດເບິ່ງທຸກຄົນ. ຂຶ້ນໄປມີອີກໄດ໋ນີ້. ເຈົ້າເມື່ອຍລະ ດຽວລົງໄປເອົາຊະທຸກຄົນ. ບໍ່ມີບ່ອນນັ່ງຢູ່ນອກ. ເມື່ອກີ້ວ່າຊິເຂົ້າໄປຫາພວກຝຣັ່ງເມື່ອກີ້ເນາະ ເບວຈຽມ ແຕ່ມາເຂົ້າຢູ່ນີ້ເອົາ. ອັນນີ້ກໍມີໄຊງ່ອນຄາເຟເດ້ 53 ຕົນ. ຊີມເບິ່ງເນາະ ກາເຟໄຊງ່ອນ. ຊິນຈາວ ສັ່ງອັນກາເຟໄປນະທຸກຄົນ ລາຄາ 56 ແຕ່ວ່າປ້າຍລາຄາຫັ້ນຈະບໍ່ໄດ້ບວກແທັກໃສ່ ຈະບໍ່ແມ່ນລາຄາສຸດທິເທື່ອທຸກຄົນ. ນີ້ ອັນນີ້ 61 ເນາະ ສະແດງວ່າເມນູຫັ້ນເຂົາຈະບວກແທັກບວກ ໂອເຄ thank you ເຂົາຈະບວກແທັກບວກຫຍັງໄປ. ຜົມກໍອອກມານັ່ງນອກ ນັ່ງພຸ້ນເອົາຊະ. ໄຊງ່ອນ ນີ້ ເປັນແມ່ນຫຍັງບຸ? ແຊບບໍ່ວະ? Ja, ich habe auch schon ganz viele gesehen, aber noch keinen der voll war. ມັນກໍແຊບໄດ໋ລະ ມັນຄືກາເຟ ກາເຟຫວຽດ ແລ້ວໃສ່ອັນນີ້ມາທຸກຄົນ ແລ້ວກໍຟິວອັນນີ້. ເອົ້າ ມີພາສາລາວອີກ ທຸກຄົນ ເຫັນພາສາລາວ ຄຳວ່າພິເສດ ເບຍເນາະ ເບຍໄຊງ່ອນ ພິເສດນີ້ທຸກຄົນ ສີດຳເນາະ ຈັກຊິເຫັນຫຼືບໍ່ ຄັນບໍ່ເຫັນກົບຊິເອົາໂທລະສັບຖ່າຍ ແລ້ວຊູມໃຫ້ເບິ່ງ. ຢູ່ເທິງນີ້ມັນກໍຮ້ອນແຫຼະ ແຕ່ວ່າມັນກໍໄດ້ບັນຍາກາດເນາະ ເຮົາມາຊື້ວິວເດ້. ແຕ່ໂຕນີ້ແຊບເດ້ ກົບເປັນຄົນໜຶ່ງທີ່ວ່າບໍ່ກິນກາເຟທຸກຄົນ ບໍ່ກິນເລີຍກາເຟ ແຕ່ວ່າໂຕນີ້ມັກ ມັກອີ່ຫຼີໂຕນີ້ ມັນຊື່ອີ່ຫຍັງວະ ໂຕທຳອິດທີ່ກົບຊີ້ເບິ່ງເນາະ. ເອີຍ ແຊບວ່າ ແຊບໆ. ເອົ້າ ມີທະນາຄານໄທອີກ ກະສິກອນຢູ່ລຸ່ມ. ແຕ່ກົບຊິຂຶ້ນຮູບຄຳວ່າພິເສດເນາະ ພາສາລາວ ສີດຳໆ ຢູ່ຂ້າງໄຊງ່ອນທຸກຄົນ ຢູ່ຂ້າງໄຊງ່ອນ. ມີພາສາລາວຢູ່ຫວຽດ. ຕຶກໂຕນີ້ທຸກຄົນ ຕ້ອງແມ່ນຕຶກທີ່ວ່າສູງທີ່ສຸດໃນໂຮຈິມິນທຸກຄົນ. ບໍ່ຮູ້ວ່າຫວຽດນາມຫຼືບໍ່ນະ ແຕ່ວ່າຮູ້ແຕ່ວ່າສູງທີ່ສຸດໃນໂຮຈິມິນ. ຈັກໜ້ອຍກໍຊິເຂົ້າໄປໃນແຫຼະນີ້ ມານັ່ງເອົາຟິວບັນຍາກາດທຸກຄົນນີ້. ມັນກໍຈະເຫັນຢູ່ລຸ່ມເນາະ ເມື່ອກີ້ກົບກໍຢູ່ລຸ່ມດົນເດ້. ວິວກໍປະມານນີ້. ດຽວເບິ່ງເງິນໃຫ້ທຸກຄົນເບິ່ງກ່ອນຊະ ດຽວຊິລືມລະ. ມັນກໍງ່າຍຕໍ່ການຕັດຕໍ່ເດ້. 61 52,000 ກີບທຸກຄົນ. ມັນກໍໂອເຄໃດ໋ ມັນກໍລາຄາຄາເຟເອົາ ເວົ້າງ່າຍໆຊະ. ຄັນຢູ່ລາວກໍ 65 60 ອັບເນາະ ຢູ່ລາວ ຢູ່ຄາເຟຢູ່ລາວ. ອັນນີ້ແມ່ນເດ້ ລາຄາສ່ຳນີ້ທຸກຄົນ 53 78 ບາດ 2.3 ດອນ ຢູໂຣນີ້ 2 ຢູໂຣແລ້ວເນາະ. ວ່າແຊບ ມັກ ມັກ ມັກເດີ ອັນນີ້ 10 ເຕັມ 10 ເລີຍ. ມັນຈະອອກຄືອັນ ກາເຟມັນຈະບໍ່ປຸກແຮງທຸກຄົນ ມັນເປັນກາເຟ ແລ້ວກໍປົນນົມເນາະ ແລ້ວມັນກົມກ່ອມຫັ້ນນະ ມັນຈະອອກຫວານ ແລ້ວກິນກາເຟມັນກໍຈະແຮງຢູ່ ແຕ່ວ່າມັນບໍ່ໄດ້ຂົມແບບຈ໋າໄປເລີຍນະ. ແຕ່ກົບມັກອັນນີ້ ເຮົາມັກອັນນີ້ ມັນຈະອອກຄືຊັອກໂກແລັດປົນກາເຟເນາະ ປະມານນັ້ນ ໂອວັນຕິນປົນກາເຟ ແຊບ. ລົດຊາດຈະອັນນັ້ນກ່ອນ ມໍຄາ ແຊບ ແຊບເລີຍ ແຊບເລີຍຕົວນີ້. ມາລອງຕອນອັນນີ້ເບິ່ງທຸກຄົນ. ຄ້າຍໆຊານົມ ແຕ່ບໍ່ແມ່ນເລີຍ. ມັນຈະຄືອັນ ອີ່ຫຍັງຫວາ ເສົາກ້ວຍ ຄ້າຍເສົາກ້ວຍ ແລ້ວກິ່ນມັນຈະຫອມ. ກໍແຊບແຫຼະ ແຊບ ແຊບ. ຟີລຄືກິນກາເຟປົນໂອວັນຕິນ ປົນຊັອກໂກແລັດ ຫຼືວ່າປົນໄມໂລກໍໄດ້ເນາະ ແລ້ວກໍມີຕອນຢ່າງນີ້ ດີເລີຍ ດີເລີຍ ແຊບ. I like it ມັກທຸກຄົນ. ແຕ່ວ່າມັນຢາກຫວານໂພດທຸກຄົນ ເຮົາຕ້ອງຖ້າມັນ ນ້ຳກ້ອນມັນເປື່ອຍຈາງລົງກ່ອນ. ຫວານ ຫວານແບບจี๊ດ. ເອົ້າ ທຸກຄົນ ດຽວກົບຊິລາທຸກຄົນໄປກ່ອນເນາະທຸກຄົນ ເພາະວ່າເຮົາຟ້າວຊິຕັດຕໍ່ວິດີໂອ ແລ້ວກໍຊິພະຍາຍາມອັບຄລິບໃຫ້ໄວທີ່ສຸດ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ອັນນີ້ກໍເປັນການຣີວິວຄາເຟອາພາດເມັນ. ຜູ້ໃດມາຢ້ານຖືກໂກງ ຕ້ອງກ້າປະຕິເສດເນາະ. ຄືຕອນກົບຢູ່ລຸ່ມ ເຂົາຊິມາເຊັດເກີບໃຫ້ ເຮົາຕ້ອງບອກວ່າ ໂນ ໂນ ບໍ່ຕ້ອງເກງໃຈເນາະ. ເຮົາມາທ່ຽວບໍ່ຕ້ອງເກງໃຈ ເຮົາເປັນຄົນລາວ ເຮົາມາຂີ້ເກງໃຈ. ແຕ່ວ່າເຮົາມາທ່ຽວຈັ່ງຊີ້ ເຮົາຕ້ອງປະຕິເສດເລີຍ ບໍ່ ບໍ່ ແລ້ວກໍຍ່າງໜີ ບໍ່ໃຫ້ເຂົາເຈົ້າເຮັດຫຍັງເນາະ. ບໍ່ຊັ້ນເຮົາຊິຖືກເຂົາເຈົ້າເອົາປຽບທຸກຄົນ. ແລະ ສອງກໍຄືເລືອກຮ້ານທີ່ມັນມີປ້າຍລາຄາ. ຈັກໜ້ອຍໄປສັ່ງເລີຍ ບໍ່ມີລາຄາ ມັນໂອເວີໄພຣ ລາຄາມັນສູງໂພດ ມັນກະເສຍປຽບເຮົາເນາະ. ເຮົາມາທ່ຽວ ເຮົາຕ້ອງຄ່ອຍໆ ບໍ່ຟ້າວທຸກຄົນ ມີສະຕິ ຖາມລາຄາກ່ອນ ເບິ່ງລາຄາ. ສ່ວນຫຼາຍຢູ່ຫວຽດຈະບໍ່ຕິດປ້າຍລາຄາທຸກຄົນ. ເຮົາໄປໃສ ເຮົາຕ້ອງເບິ່ງລາຄາກ່ອນ ຖາມກ່ອນ. ກະກັບກາເຟ ຖືວ່າ 10 ເຕັມ 10 ຈາກໃຈຄົນທີ່ບໍ່ກິນກາເຟເນາະ. ມັກ ອັນນີ້ມັນ ອັນນັ້ນ ອັນນີ້ກໍເລີ່ມຊຶມແລ້ວເດ້ ບໍ່ແມ່ນເມົາກາເຟບໍ? ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າ. ຖ້າມັກຄລິບນີ້ ກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນ ຫ້າມສະກິບໂຄສະນາເນາະທຸກຄົນ ຫ້າມກົດຂ້າມໂຄສະນາ ຖືວ່າເປັນການຊ່ວຍກົບ. ແລ້ວກໍຂອບໃຈເອື້ອຍແອນນີ້ກັບອ້າຍແຫຼເນາະ ທີ່ວ່າເປັນສະປອນເຊີອາຫານມື້ນີ້ທຸກຄົນ. ໄດ້ກິນຫຼາຍຄາບເລີຍເນາະ ຂອບໃຈຫຼາຍໆເດີມາດາມ. ບາຍບາຍ ເຈີກັນໃໝ່ຄລິບໜ້າ. ບາຍບາຍ ກັບມຸມນີ້. ບາຍບາຍ ເຈີກັນໃໝ່.